ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີ, ຂ້າພະເຈົ້າ ດວງວິສິດ ມິດທິຍາພອນ ພ້ອມດ້ວຍ ອະນຸມາ ລັດທິດາ ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນທີ 16 ພຶດສະພາ 2015. ມາເບິ່ງການເປີດສູນພັດທະນາ ແລະ ທົດສອບສີມືແຮງງານເວດສະພົງ, ເຊິ່ງສູນດັ່ງກ່າວເປັນສູນທີ່ໄດ້ຝຶກອົບຮົມວິຊາຊີບ ແລະ ກໍ່ສ້າງນາຍຊ່າງທີ່ມີຄວາມທັນສະໄໝ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍວັນທີ 15 ພຶດສະພາ 2015 ທີ່ບ້ານໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີຊ່ວຍວ່າການກະຊວງແຮງງານ ແລະ ສະຫວັດດີການສັງຄົມ, ບັນດາແຂກຖືກເຊີນ ແລະ ອົງການຈັດຕັ້ງຕ່າງໆ ພ້ອມດ້ວຍຜູ້ໃຫ້ການຮ່ວມມືຊ່ວຍເຫຼືອຈາກປະເທດຍີ່ປຸ່ນເຂົ້າຮ່ວມ. ສູນພັດທະນາ ແລະ ທົດສອບສີມືແຮງງານເວດສະພົງ ຫຼື ເອີ້ນຊື່ຫຍໍ້ວ່າສູນ VSDC ແມ່ນສູນຝຶກອົບຮົມວິຊາຊີບ ແລະ ກໍ່ສ້າງນາຍຊ່າງທີ່ມີສີມືແຫ່ງທຳອິດທີ່ທັນສະໄໝ, ຄົບວົງຈອນ, ເພື່ອຕອບສະໜອງນາຍຊ່າງທີ່ມີສີມືຫຼາຍສາຂາອາຊີບທີ່ໄດ້ມາດຕະຖານໃຫ້ແກ່ບັນດາໂຮງຈັກໂຮງງານທັງພາຍໃນ ແລະ ຕ່າງປະເທດ. ວ່າສູນຂອງພວກເຮົານີ້ຈະເນັ້ນເລື່ອງຄຸນນະພາບ, ຄືນັກຮຽນອອກຈາກສູນນີ້ ເວລາອອກຮຽນອອກຈາກສູນນີ້ໄປ ຢ່າງບໍ່ໄດ້ກໍຕ້ອງໄດ້ຊຳນານງານວິຊາໃດວິຊາໜຶ່ງ, ຄືຕົວຢ່າງໂມດູນໃດໂມດູນໜຶ່ງ, ຄືຕົວຢ່າງວິຊາກໍ່ສ້າງ ເຮົາຮຽນຕົວຢ່າງ 3 ເດືອນ 6 ເດືອນຈັ່ງຊີ້ ເຮົາກໍຈະເຈາະຈົງ ພາຍຫຼັງໃນ 3 ເດືອນ 6 ເດືອນ ຜູ້ກ່ຽວໄດ້ແລ້ວວິຊາກໍ່ໂບກ ຫຼືວ່າເຂົາໄດ້ກ່ອນຫັ້ນ ເຮົາອາດຈະຫຍັບຂຶ້ນມາ ໃຫ້ມາຮຽນວິຊາມັດເຫຼັກເທຄານເບາະ ວິຊາເທຄານເບາະ ອັນນີ້ແຕ່ລະຢ່າງ ແຕ່ລະຢ່າງ ເຮົາຈະຈັດໄປຈັ່ງຊັ້ນເນາະ. ແຕ່ປັດຈຸບັນນີ້ກໍຄືຂ້າພະເຈົ້າລາຍງານທີ່ປະຊຸມຫັ້ນແຫຼະວ່າ ພວກເຮົາຈະເນັ້ນຢູ່ໃນລະດັບ 300 ຄົນກ່ອນ. ເຮົາຈະເລືອກພາຍໃນ 300 ຄົນ, ຄຽງຄູ່ກັນ ເຮົາກໍຈະເບິ່ງທ່າແຮງຂອງເຮົາ. ທ່າແຮງຂອງເຮົາສາມາດໄປໄດ້ແລ້ວ ເຮົາອາດຈະເພີ່ມຕົວເລກ, ແຕ່ຊ່ວງນີ້ເຮົາຂໍສູ້ຊົນໃນລະດັບ 300 ຄົນ. ກຸ່ມເປົ້າໝາຍໃນການພັດທະນາສີມືແຮງງານ ແມ່ນຜູ້ດ້ອຍໂອກາດ, ຜູ້ຕ້ອງການວິຊາຊີບ, ປະຊາຊົນທີ່ຕ້ອງການຍົກລະດັບຂອງຕົນ. ສູນກາງດັ່ງກ່າວມີຫົກສາຂາວິຊາຊີບ ເຊັ່ນ ຊ່າງໄມ້, ຊ່າງໄຟຟ້າ, ຊ່າງຈອດໂລຫະ, ຊ່າງກໍ່ສ້າງ, ຊ່າງສ້ອມແປງບຳລຸງຮັກສາເຄື່ອງຈັກອຸດສາຫະກຳ ແລະ ຊ່າງປຸງແຕ່ງອາຫານໂຮງແຮມ. ພວກເຮົາກໍໄດ້ມີໂອກາດປະສານງານ ແລ້ວກໍຂໍຄວາມຊ່ວຍເຫຼືອຈາກສູນຝຶກອົບຮົມເວດສະພົງ ແລະ ເພິ່ນກໍໃຫ້ການຊ່ວຍເຫຼືອທຶນໃຫ້ແກ່ຊາວໜຸ່ມຜູ້ທີ່ບໍ່ທັນມີວິຊາຊີບ ກໍຄືຜູ້ທີ່ດ້ອຍໂອກາດຢູ່ເມືອງຊຽງເງິນ ມາເຂົ້າຮ່ວມຝຶກອົບຮົມ. ຕົວເລກທີ່ເພິ່ນໃຫ້ຫັ້ນກໍມີຢູ່ 85 ທຶນ, ໃນນັ້ນກໍມີຊ່າງຈອດໂລຫະເນາະ, ຊ່າງໄມ້, ຊ່າງກໍ່, ຊ່າງຕິດຕັ້ງໄຟຟ້າ. ອັນນີ້ຖືວ່າເປັນຕົວເລກທີ່ທາງສູນເອົາໃຫ້. ແຕ່ວ່າເມືອງຊຽງເງິນພວກເຮົາກໍສາມາດປຸກລະດົມໄດ້ ຫຼືວ່າຊາວໜຸ່ມເຂົ້າມານີ້ປະມານ 30 ກວ່າຄົນ. ປຸກລະດົມໄດ້ໜ້ອຍນີ້ ກໍເນື່ອງຈາກວ່າປະຊາຊົນຢູ່ເມືອງພວກເຮົານີ້ຍັງບໍ່ທັນເຂົ້າໃຈ. ສະນັ້ນທາງເມືອງນີ້ມີຄວາມຕັ້ງໃຈວ່າແນວໃດກໍຕາມ ຈະຕ້ອງໄດ້ສືບຕໍ່ໃນການປຸກລະດົມໃຫ້ຊາວໜຸ່ມ ໄວໜຸ່ມທີ່ບໍ່ມີວຽກເຮັດງານທຳ, ບໍ່ມີອາຊີບແນ່ນອນນີ້ ຕ້ອງໄດ້ເຂົ້າໄປຝຶກວິຊາຊີບ. ນອກຈາກສູນແຫ່ງນີ້ກໍຖືວ່າຕ້ອງໄດ້ໄປຝຶກຢູ່ໂຮງຮຽນ ຫຼືວ່າຝຶກຢູ່ສະຖາບັນຕ່າງໆ ຢູ່ທາງແຂວງ ກໍຄືຢູ່ນະຄອນຫຼວງວຽງຈັນພີ້ ເພື່ອຊິໃຫ້ຊາວໜຸ່ມຢູ່ເມືອງນີ້ມີວຽກເຮັດງານທຳ, ມີອາຊີບທີ່ແນ່ນອນ. ວ່າດ້ວຍການອະນຸຍາດໃຫ້ສ້າງຕັ້ງສູນພັດທະນາສີມືແຮງງານເວດສະພົງ. ຂ້າພະເຈົ້າມີຄວາມຮູ້ສຶກດີໃຈ ແລະ ເປັນກຽດຢ່າງສູງ ພັດທະນາສີມືແຮງງານເວດສະພົງນັ້ນ. ໃນໂອກາດອັນມີຄວາມສຳຄັນໃນຄັ້ງນີ້, ຂ້າພະເຈົ້າຂໍຮຽນລາຍງານສະພາບຄວາມເປັນມາ ແລະ ແຜນການຈັດຕັ້ງ ແລະ ທົດສອບສີມືແຮງງານເວດສະພົງ ເປັນສູນໜຶ່ງ ປັນສູນຝຶກຍຸດທະສາດການພັດທະນາເສດຖະກິດສັງຄົມຂອງລັດຖະບານແຕ່ນີ້ເຖິງປີ 2020. ຕະຫຼາດແຮງງານຂອງທະນາຄານພັດທະນາອາຊີ ADB ໃນປີ ໃນປັດຈຸບັນ ແລະ ອະນາຄົດ ເຊັ່ນ ເຟີນີເຈີ ເນື່ອງຈາກຄວາມຕ້ອງການບັນຫາທີ່ມີບັນຫາຈາກແຮງງານຍັງມີສີມືຕ່ຳ ແຕ່ວ່າແຕ່ລະໂຮງງານຕ້ອງການແຮງງານທີ່ມີສີມືເພີ່ມຂຶ້ນ ແຕ່ການສະໜອງກັບຄວາມເປັນຈິງໄດ້. ຂະແໜງກໍ່ສ້າງ, ການທ່ອງທ່ຽວ ແລະ ການຮັບຕ້ອນ ເປັນຂໍ້ມູນຂອງປີ 2010 ທີ່ທະນາຄານສະໄໝນັ້ນເຂົາຈະ ຂໍ້ມູນໂຕນີ້ຄືທີ່ເຂົາຈະໄດ້ອີງໃສ່ບົນພື້ນຖານຂອງແຕ່ ເຈົ້າຮູ້ເດ້ ເຂົາບໍ່ຮູ້ ຄາດຄະເນກຳລັງແຮງງານໃນຂະແໜງຜະລິດຕະພັນໄມ້ແຕ່ລະປີ ປະຊາຄົມອາຊຽນໃນປີ 2015 ກາຍເປັນທີ່ໝາຍຄຸນນະພາບຂອງການຜະລິດຕະພັນຕ້ອງມີຄຸນນະພາບສູງ ຂອງການອອກແຮງງານຕ່ຳ ການພັດທະນາແຮງງານ ຈຳນວນຜູ້ອອກແຮງງານລາວທີ່ມີສີມືຍັງມີໜ້ອຍ ເປັນສັງຄົມຢ່າງທາງດ້ານຈຳນວນ ແລະ ຄຸນນະພາບ ການຮູ້ຄວາມສາມາດ ປະສົບການ ຄວາມຊຳນານງານ ແລະ ບໍ່ທັນເຂັ້ມງວດໃນລະບຽບວິໄນ ແລະ ບໍ່ມີວິຊາຊີບທີ່ສີມືແຮງງານ. ດ້ວຍສາເຫດນີ້ ການນຳໃຊ້ແຮງງານລາວຈຶ່ງບໍ່ຄະນະແຮງງານໄດ້ຮັບການຈັດຕັ້ງປະຕິບັດຜັນຂະຫຍາຍເປັນຈິງ. ດັ່ງນັ້ນ ການສ້າງສູນພັດທະນາສີມືທາງອອກທີ່ດີສຳລັບວຽກງານພັດທະນາສັງຄົມ ພ້ອມທັງໄດ້ມີສ່ວນຮ່ວມໃນການສ້າງ ແລະ ພັດທະນາສີມືແຮງງານ ເພື່ອປະຕິບັດຕາມແນວທາງນະໂຍບາຍຂອງລັດຖະບານ. ສັນຕິສຸກ ທ້າວພອນ ທ້າວບຸນແພງ ທ້າວແກ້ວອຸດອນ ທ້າວທັດສຸວັນ ທ້າວຄຳແກ້ວ. ມີຄວາມພາກພູມໃຈເປັນຢ່າງຍິ່ງທີ່ໄດ້ມາຮ່ວມພິທີເປີດສູນພັດທະນາສີມືແຮງງານເວດສະພົງຢ່າງເປັນທາງການ. ຂໍສະແດງຄວາມນັບຖືມາຍັງທ່ານຜູ້ອຳນວຍການສູນພັດທະນາສີມືແຮງງານເວດສະພົງ, ບັນດາທ່ານຫົວໜ້າກົມທີ່ມາຈາກບັນດາກະຊວງຂະແໜງການຮອບຂ້າງ, ບັນດາທ່ານຜູ້ຕາງໜ້າຈາກພາກສ່ວນທຸລະກິດ, ພາກວິສາຫະກິດ ທີ່ໄດ້ສະຫຼະເວລາເຂົ້າຮ່ວມໃນພິທີອັນມີຄວາມໝາຍຄວາມສຳຄັນນີ້. ສຳຄັນລະແມ່ນກໍຂໍສະແດງຄວາມ ໂອ້ ຈະພາປະຊຸມ. ໄປທາງຫຼັງບໍ່? ໄປທາງຫຼັງ ໄປ ໄປ ໄປເຂົ້າໄປໃນເລີຍ ໄປຢູ່ກາງໆເລີຍ. ເອົາ ສຸດຍອດໄປເດີ ຢາກໄປເດີ ຢ່າຟ້າວ ໂອ້ຍ ຟ້າວ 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 ໃຈເຢັນໆ ເຮີ້ຍ ມາປ່ອຍຂ້າງໜ້າເດີ ຢ່າມາປ່ອຍຂ້າງໜ້າພີ້ເດີ ປ່ອຍຂ້າງໜ້າເດີ ປີໜ້າມາທາງນີ້ແດ່. ປີໜ້າມາທາງນີ້ ຕ້ານລົມໄດ້ນີ້ນະ. ປີໜ້າທາງນີ້ບໍ່? ລົມມັນຊິພັດບໍ່? ຟ້າວ ຟ້າວ ລົມມັນ ຢ່າໄປພີ້ນະ ມາ ມາ ລົມມັນຊິໄປເດີ. ເອົາ ນັບເລີຍ. ພໍແລ້ວ ພໍແລ້ວ ພໍແລ້ວ. ບິນແລ້ວ ບິນແລ້ວ ບິນແລ້ວ. ດູ ພວກນ້ອງເຮັດໃຫ້ເບິ່ງດູ ຈິດຈາດໜ້ອຍເດີ ເບິ່ງດູ ພໍດີໃຈເບິ່ງດູ. ເອົາ ມີຜູ້ຍິງເດ້ ໝໍນີ້. ຮະ ຜູ້ຊາຍ. ຜູ້ຊາຍ. ເຈົ້າ ກໍຊຸດອັນນີ້ມັນຕ້ອງຈັ່ງຊີ້ເດ້ ແລ້ວອະນາຄົດມັນຈະມີລະບົບທໍ່ດູດຄວັນອອກເບິດ. ເຄື່ອງມືເຄື່ອງຫຍັງເຮົາກໍກຳລັງກຽມເຂົ້າມາແດ່ ຖືວ່າຍັງບໍ່ຄົບຖ້ວນ ເຮົາຕ້ອງປັບປຸງໄປເລື້ອຍໆ. ແມ່ນແລ້ວ ແມ່ນແລ້ວ. ທີມມັນຢູ່ແຖວນີ້. ແມ່ນແລ້ວ ມັນເປັນການເລີ່ມຕົ້ນ. ຄືເພິ່ນໄປເຊັນ ເພິ່ນໄປຍ້າຍປ້າຍ ເພິ່ນໄປເຊັນ. ສີມືປານີດຫຼາຍແລ້ວເດ້ນີ້. ນີ້ແມ່ນເພິ່ນຫາກໍສົ່ງໃຫ້ເຮົາ ແລ້ວເຮົາພະຍາຍາມໃຫ້ເຈົ້າຂອງເພິ່ນມາເບິ່ງ. ແມ່ນເປັນຜະລິດຕະພັນທີ່ບໍ່ໄດ້ໃຊ້ລິຂະສິດ. ແມ່ນແຫຼະ. ໂຕທີ່ວ່າໄປອະທິບາຍຢູ່ກະຊວງ. ເຈົ້າ ອັນນີ້ແມ່ນຕຽງເຮັດໃຫ້ຍີ່ປຸ່ນໄດ້ ເຈົ້າຂອງເພິ່ນ. ມີອໍເດີຫຼາຍບໍ່? ໂຄບາຍາຊິ ໂອເຄ ຫ້ອງຮຽນທິດສະດີ ຫ້ອງຮຽນຈະເປັນສາຂາຂອງເຟີນິເຈີ ທຸກຕຶກຈະເປັນລັກສະນະແບບນີ້. ເຈົ້າ ເຈົ້າຮຽນຈາກນີ້ແລ້ວກໍຈະເປັນຈິງໂລດ. ເຈົ້າ ອັນນີ້ກໍແມ່ນຜົນງານທີ່ຕົວຢ່າງຂອງໄປແຂ່ງສີ. ອັນນີ້ມັນເຮັດເອງບໍ່? ໄດ້ດິບໂລມາ ໄດ້ດິບໂລມາແລ້ວ. ອະທິບາຍເລື່ອງຕີຖ້ວຍ ຕີຖ້ວຍ. ງານມະຫະກຳສີມືແຮງງານທີ່ຈະເອົາໄປສາທິດ.